ສະບາຍດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງເກມເມີໂຈເກີ. ມື້ນີ້ເຮົາມາຢູ່ທີ່ບ້ານຂອງໝູ່ເຮົາເອງເນາະ. ມື້ນີ້ເຮົາຈະມາເຮັດລາຍງານປະສົມດິນກັນ. ໜ້າໃສເວີຍ. ມື້ນີ້ເຮົາຈະມາເຮັດລາຍງານປະສົມດິນກັນ ເບິ່ງວ່າດຽວເຮົາຕ້ອງເອົາອີ່ຫຍັງໄປແດ່. ດຽວເຮົາຊິໃຫ້ເບິ່ງວ່າມັນມີຫຍັງແດ່. ນີ້ ຕອນນີ້ເຮົາມີກາກໝາກພ້າວ ແລ້ວກະມີໝາກພ້າວທີ່ຍັງບໍ່ໄດ້ສັບເທື່ອ ແລະດິນກະ ດິນຢູ່ໃສເກາະເພິ່ນ? ດິນເພິ່ນຢູ່ໜອງພຸ້ນນະ ແລ້ວເຮົາຕ້ອງໄປເອົາອີກ. ໂອເຄ ນັ້ນແຫຼະ ຄືເຮົາຈະຕ້ອງໄປຜະຈົນໄພກັນຢູ່ໜອງເພື່ອໄປເອົາດິນ ແລະຈະເຫັນວ່າຄວາມຍາກລຳບາກທີ່ຈະໄປເອົາດິນ ເພື່ອທີ່ຈະປະສົມດິນໃຫ້ອາຈານອີກເທື່ອໜຶ່ງ ມັນຍາກສ່ຳໃດ. ດຽວເຮົາໄປເບິ່ງກັນ. ລະຫວ່າງນັ້ນເຮົາກໍເຈີນີ້ ອີແມັກກີ້ ແມວຂອງໝູ່ເຮົາເອງ ແລະອີນີ້ກໍຄືມອກຄ່າ ໂຕດຳໆນີ້. ອີໝານີ້ຊື່ຫຍັງເກາະ? ເນີ້ຍ ຂ້ອຍຢາກໃຫ້ແມວກັບໝາຂ້ອຍມັນເຂົ້າກັນຈັ່ງຊີ້ນະ ຄືແບບບໍ່ຈຳເປັນຕ້ອງຢ້ານກັນ. ຢູ່ບ້ານຂ້ອຍລະຕີກັນເອົາແທ້ວ່າ ຄືມັນຕ້ອງແຍກກັນແນ່ ເພາະວ່າບໍ່ຊັ້ນດຽວມັນອັນນັ້ນ. ຈຸຍ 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 ໄອ້ໂນດ ລູກຂ້ອຍອີກ ນັ້ນແຫຼະ. ຕົວຜູ້ຕົວເມຍວະ? ຕົວຜູ້ ຕົວຜູ້ ໂນດ ເນາະ. ອັນນີ້ຄືລະຫວ່າງທີ່ຖ້າຄົນເອົາຂີ້ງົວມາສົ່ງ ເຮົາກໍຈະມາເຕັ້ນຕິກຕັອກກັນ. ເຮົາມາເອົາຂີ້ງົວຢູ່ທີ່ດອງຂອງອາຈານຕູ່. ສັງເກດວ່າມີຄົນກຳລັງຍ່າງອອກມາ. ບັກບິກໄດ້ຫັນເສື້ອແດງ. ແມ່ນລະ ເຫັນລະ ບັກບິກນະ ເຫັນລະ ເຫັນລະ. ເບິ່ງຄົນອື່ນໃສ່ສິ້ນໃສ່ສົ້ງມາຄົບ ໃຫ້ເບິ່ງພວກເຮົາ ອະໄລນີ້ ແມ່ນເຮົາເອົາຫຍັງນີ້ ຫຍັງນີ້ ໃສ່ຊຸດຫຍັງນີ້. ຍັງມາໃນທ້ອງຂອງຄຸນເອີຍ. ອັນນີ້ຄືຄົນທີ່ມາເອົາຂີ້ງົວໃຫ້ເຮົາ ແລະເບິ່ງການແຕ່ງໂຕຂອງເຂົາ. ລົດຈັກຂ້ອຍຄ່ະ. ແຕ່ງໂຕແບບນີ້ເລີຍ ບໍ່ປະສົມຂີ້ງົວນະ. ເນາະ ຫຼັງຈາກເຮົາມາເອົາຂີ້ງົວກັບອ້າຍບິກເຮົາແລ້ວ ເຮົາກໍມາຊື້ຈຸ່ມກິນ ຫາຊື້ເຄື່ອງໄປໃສ່ຈຸ່ມເຮົາກິນ. ດູຊິວ່າມີອະໄລບ້າງ. ເຕົ້າຫູ້ກໍໄດ້ ແລ້ວກໍມີຮອດດອກນຳ. ຊີ້ນເຮົາບໍ່ມີເລີຍຫວາ? ຊີ້ນ ຢ່າບອກກິນແຕ່ຈຸ່ມແບບ ເຮົາຊິເອົາຕົ້ມ ເຮົາຊິຈຸ່ມໝາລ່າກັນ. ເບິ່ງອ້າຍນີ້ ອ້າຍນີ້ລາວຍັງຍົກໂປ້ເລີຍ. ໄປຊື້ນີ້ກັນ. ອັນນີ້ອັນໜຶ່ງ ພໍ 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 ພໍ. ມີຫຍັງແດ່? ມີຮອດດອກແລ້ວ ມີເຕົ້າຫູ້ແລ້ວ. ນີ້ກໍໄດ້. ບໍ່ ຂ້ອຍຮັບເໝົາກໍໄດ້. ໂອເຄ ໂອເຄ ໄດ້. ຫຼັງຈາກເຮົາໄດ້ເຄື່ອງຈຸ່ມລຽບຮ້ອຍແລ້ວ ເຮົາກໍຈະກັບໄປຖ່າຍປະສົມດິນກ່ອນ ແລ້ວເຮົາຈະຄ່ອຍເລີ່ມກິນກັນ. ແລ້ວເຮົາກໍຈະເລີ່ມໄປຫາດິນ ແລະ ປະສົມດິນກັນ. ຕອນນີ້ນະ ຄືຢາກກິນເຂົ້າແຮງ ຕອນນີ້ຢາກເຮັດໃຫ້ມັນແລ້ວໄວໆເນາະ ຢາກເຮັດໃຫ້ມັນແລ້ວໄວໆເລີຍ. ອັນນີ້ກໍພ້ອມອະ ອັນນີ້ກໍພ້ອມ ເອົາຫຍັງແດ່? ອັນນີ້ກໍພ້ອມ. ເຂົ້າ ກຽມ ຊ້ວນ ແລ້ວກໍລໍ້ ສາມລໍ້ໄປ. ຕຸກໆຫັ້ນຕົວະ. ຊ້ວນແລ້ວເຮົາກໍເທລົງພື້ນ. ອັນນັ້ນແມ່ນລົດ. ອໍເຫຼື? ອັນນີ້ກໍຢູ່ໃນຄລິບໄດ້ນີ້ນະ. ຢ່າໃຫ້ອາຈານເຫັນຄລິບນີ້ເດີ. ເອົາແລ້ວ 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 ໝາຍຸກໄວ້. ອັນນີ້ກໍເປັນໂຕໜຶ່ງໃນສະມາຊິກຂອງເຮົາເນາະ. ເສັດແລ້ວຄ່ະ. ເສັດແລ້ວເຫາະ? ອັນນີ້ຄືແລ້ວແລ້ວ. ໃນເມື່ອບິກບໍ່ຢູ່ ເຮົາຊິຕິດໜ້າບິກໄວ້ນີ້. ປຽງ ນີ້ໆໆໆ ນັ້ນແຫຼະ ນັ້ນແຫຼະ. ອະໄລອະ? ໝາກພິກຈ້າ. ອໍ ນີ້ຄືໝາກເຜັດຂອງບ້ານສຸນິຕາເນາະ. ໝາກເຜັດບ້ານສຸນິຕາເປັນຢ່າງນີ້ເຫາະ? ມັນບໍ່ໂຟກັສ. ໂອ້ ເດໂຟກັສແລ້ວ. ອັນນີ້ຄືຍິງແກ່ງຂອງຫ້ອງເຮົາເນາະ 72 ດຶງເຊືອກນີ້ຕ້ອງເອົາທີໜຶ່ງເດີ. ຍິງແກ່ງໄດ໋ນີ້ ຍິງແກ່ງ. ອະນາຄົດແມ່ຄ້າຂາຍໝູປະເນີ້ຍ? ອໍ ປະມານນີ້ເນາະ ເຮົາຈະປະມານນີ້. ນີ້ ໂດຍ ຊຽນມາກ. ປານເຄີຍເຮັດມາກ່ອນ ຫຼືວ່າແຄ້ນໃຜມາອັນນີ້ນະ? ເຮົາຕ້ອງຄິດຫາໜ້າຄົນສັ່ງ. ອໍ ຄິດຫາໜ້າຄົນສັ່ງ ແລ້ວເຮົາຈະຄ່ອຍຕັດໄດ້ດີແມ່ນບໍ່? ຕັດຊຽນຂະໜາດເລີຍ. ຈະແມ່ນໄດ້ອາລົມຂະໜາດ. ຂ້ອຍວ່າຄລິບຫັ້ນນະ ຕັດໃຫ້ອາຈານນະ ຂ້ອຍວ່າ 6 ນາທີ ຂ້ອຍວ່ານະ. ແຕ່ວ່າຂອງເຮົາຈະເບິ່ງເພີນເລີຍເດ້. ຂອງປີກາຍນີ້ໄປເບິ່ງຄລິບ ບາງຄລິບມັນຄລິບ 7 ນາທີກໍມີ. ແມ່ນ. ກໍແຕ່ຂ້ອຍວ່າ 6 ນາທີ ແຕ່ຂອງເຮົາຫັ້ນນະ ອາດຈະຜິດໂຈດ ແຕ່ຂອງເຮົາເບິ່ງເພີນເລີຍເດ້ ຂອງເຮົານະ. ບໍ່ ແຕ່ກະຢ້ານບໍ່ຖືກໃຈລາວ. ຢ່າໄປຕັດລົງໃນອັນນີ້ນະ ຢ່າຕັດລົງໃນ ລົງຄລິບຂ້ອຍ ອັນນີ້ລົງຄລິບຂ້ອຍ ໝາຍເຖິງຢູທູບຂ້ອຍ. ເຂົ້າໃຈ ແຕ່ລາວຊິເອົາຄົນຕໍ່ ແຕ່ລາວລັກໄປເບິ່ງ. ລາວບໍ່ຮູ້ຈັກຊື່ຊ່ອງຂ້ອຍຊ້ຳ. ທາງໄປກະຊິຍາກລຳບາກໜ້ອຍໜຶ່ງ. ເປ້ຜູ້ທີ່ຊຳນານສາມລໍ້ ມັນມີແຕ່ລໍ້ດຽວ ເປັນຫຍັງຄືເອີ້ນສາມລໍ້ ບໍ່ເຂົ້າໃຈ. ອຸ້ຍ ນ້ອງກໍມາປະຈົນໄພກັບເຮົາດ້ວຍ. ປານບຣາວນີເລີຍ ຄັນເບິ່ງດີໆນະ. ໂອ້ ມີຂີ້ກະເດືອນ ດິນງາມເດ້ຫັ້ນ. ດິນງາມເດ້ນີ້ ດິນໄມ່ດີ ຂີ້ກະເດືອນ. ລອງຊິມເບິ່ງ ລອງຊິມເບິ່ງ. ເຄີຍ ໂອ້ໂຫ ຍິງແກ່ງເວີ. ອັນນີ້ຄືແກບທີ່ບ້ານສຸນິຕາມີ ແກບທີ່ເຮົາເຜົາຮຽບຮ້ອຍແລ້ວ. ໂດຍ ມັນຄ້າຍໆຄືເປືອກເຂົ້າແຫຼະ ແຄ່ວ່າເຮົາເອົາເປືອກເຂົ້າໄປເຜົາໃຫ້ມັນດຳໆ ຈັ່ງຊີ້. ມັນອາຄາດແຄ້ນໄດ໋ນີ້ ເບິ່ງໜ້າມັນແດ່ ໜ້າມັນອາຄາດແຄ້ນໄດ໋ນີ້. ໄປກໍຈະເປັນການສັບກາກໝາກພ້າວໃຫ້ມັນເປັນຕອນນ້ອຍໆ. ຂັ້ນຕໍ່ໄປຈະເປັນການປະສົມດິນກັນ. ຄົນແລກ ນາງສຸນິຕາຈາກຫ້ອງ 7/2, ຄົນທີສອງ ນາງວິໄລຄຳຈາກຫ້ອງ 7/2, ຄົນທີສາມ ນາງສຸກພັນສາຈາກຫ້ອງ 7/2, ຄົນຕໍ່ໄປ ນາງປາລິດາຈາກຫ້ອງ 7/2 ແລະ ຄົນຕໍ່ໄປ. ສະບາຍດີ ຂ້ອຍໄຊຖາວອນ ຢູ່ຫ້ອງ 7/2 ເດີ. ສ່ວນປະສົມແລກຂອງເຮົາແມ່ນດິນລ້ວນ ເປັນສ່ວນປະກອບທີ່ສຳຄັນ, ມີສ່ວນປະກອບຂອງຊາຍ ແລະ ດິນໜຽວ, ເປັນດິນທີ່ລະບາຍນ້ຳ ແລະ ອາກາດ, ເໝາະແກ່ການກະສິກຳປູກຝັງ ເນື່ອງຈາກສາມາດກັກເກັບນ້ຳໄດ້ດີ ແລະ ຍັງຊ່ວຍໃຫ້ຮາກຈະເລີນເຕີບໂຕໄດ້ຢ່າງມີປະສິດທິພາບ. ສ່ວນປະສົມຕໍ່ໄປ ເຮົາຈະມາໃສ່ຂີ້ງົວ. ສ່ວນປະສົມນີ້ເປັນປຸຍທຳມະຊາດ ເໝາະແກ່ການປູກພືດຊະນິດຕ່າງໆ, ເຮັດໃຫ້ພືດເຕີບໂຕຢ່າງມີປະສິດທິພາບ ແລະ ຍັງເຮັດໃຫ້ດິນມີຄວາມອຸດົມສົມບູນອີກດ້ວຍ. ຕໍ່ໄປເຮົາຈະມາໃສ່ກາກໝາກພ້າວລົງໄປເນາະ. ປຸງອາຫານປະເນຍ. ເປັນສ່ວນປະສົມທີ່ເຮັດໃຫ້ກັກເກັບຄວາມຊຸ່ມໄດ້ດີ ໂດຍນຳເອົາກາກໝາກພ້າວທີ່ແກ່ແລ້ວ ຫາຊື້ໄດ້ທີ່ຮ້ານຂາຍເຄື່ອງກະສິກຳ, ສາມາດນຳໃຊ້ຕາມປະລິມານຕາມທີ່ຕ້ອງການ. ຕໍ່ໄປເຮົາຈະມາໃສ່ແກບເລີຍເນາະ. ເປັນສ່ວນປະສົມທີ່ສາມາດກັກເກັບຄວາມຊຸ່ມໄດ້ຄືກັນກັບກາກໝາກພ້າວ, ເຊິ່ງແກບໄດ້ມາຈາກເປືອກເຂົ້າທີ່ນຳໄປເຜົາໃຫ້ດຳ, ສາມາດນຳໃຊ້ຕາມປະລິມານທີ່ເຮົາຕ້ອງການໄດ້. ແລະ ຄົນສຸດທ້າຍ ທ້າວອາລຸນີ ຈາກຫ້ອງ 7/2. ຫຼັງຈາກນີ້ເຮົາຈະມາປະສົມດິນໃຫ້ມັນເຂົ້າກັນ. ໂອເຄ ເຮົາມາເລີ່ມກັນເລີຍ. ດ້ວຍຄວາມທີ່ວ່າແກບມັນໜ້ອຍໂພດ ເຮົາກໍເລີຍຕ້ອງໄດ້ເອົາມາເພີ່ມອີກຄຸກໜຶ່ງ, ຫວັງວ່າມັນຈະພໍ. ເຮີ້ຍ ແຕ່ເບິ່ງໄປມັນກໍເປັນຮູບເປັນຮ່າງຢູ່ນະ. ເມື່ອເຮົາປະສົມກັນຮຽບຮ້ອຍ ເຮົາກໍຈະໄດ້ດິນທີ່ສາມາດເອົາໄປປູກພືດ ປູກຜັກ ປູກຫຍັງໄດ້. ໃນທີ່ສຸດເຮົາກໍເຮັດສຳເລັດຮຽບຮ້ອຍແລ້ວ. ເຢ້! ສຸດທ້າຍເຮົາກໍມາຈົບຄລິບທີ່ກຸ່ມ ອາຈານມາກິນເດີອາຈານ.